ສະບາຍດີ ສະບາຍດີທຸກຄົນກັນເລີຍເນາະ. ໃນແລງຂອງມື້ນີ້ກໍປະມານຢູ່ 22 ໂມງກວ່າແລ້ວ ວ່າຊິໄປກັບນ້ອງຊາຍ ວ່າຊິໄປບຸນທາດຫຼວງເດ້ເນາະ ໄປບໍລິການລູກຄ້າຢູ່ພຸ້ນ ແຕ່ວ່າຂຶ້ນໄປຂຶ້ນມາຢ່າສາກ່ອນເດີທຸກຄົນເດີ. ໃນມື້ນີ້ທາງແຟກເອງ ແລ້ວກໍພ້ອມນ້ອງຊາຍເນາະ ຈະບໍ່ທັນໄດ້ໄປບໍລິການທາງພຸ້ນເທື່ອ. ຕອນນີ້ຢູ່ເຂດຊັງຈຽງເນາະ ຕອນນີ້ພວກເຮົາຍັງຢູ່ເຂດຊັງຈຽງຢູ່ ຖະໜົນເຕ້ 2 ບ້ານນາຄຳເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເດີ. ອັນນີ້ກໍຄືລົດບໍລິການເປັນກອກໆເນາະ ເປັນລົດຂອງທາງແຟກເດີ ລົດທາງແຟກ. ທາງໜ້າເນາະ ທຸກຄົນ ຜູ້ໃດທີ່ວ່າຢູ່ໃກ້ຢູ່ໄກ ຢູ່ເໜືອ ຫຼື ຢູ່ໃຕ້ ທີ່ຢາກຈະມາຫຼິ້ນເນາະ ບຸນນະມັດສະການພະທາດຫຼວງ ຫຼືວ່າບຸນມະຫາຊາດເນາະ ແຫ່ງປະເທດລາວເຮົາ ຢ່າລືມເລີຍເນາະ. ທາງໜ້າຂອງລົດແຟກນີ້ຈະເປັນແບບນີ້ເນາະ ຈະມີອັນ ICI ເດີ ICI ສອງໂຕແບບນີ້ເນາະ ຈື່ງ່າຍໆເລີຍ. ດຽວມາເບິ່ງທາງຫຼັງເດີ. ເບື້ອງຫຼັງທະບຽນລົດນີ້ ສກ 3840 ເດີ 3840 ນະຄອນຫຼວງວຽງຈັນ ສກ 3840 ເນາະ. ອັນນີ້ຈະເປັນລົດທາງແຟກ ອັນນີ້ຈະເປັນລົດຂອງນ້ອງຊາຍເດີ. ອັນນີ້ນີ້ເປັນລົດນ້ອງຊາຍ ແມ່ນຫຍັງເກາະ ສກ ຫຍັງເກາະ ລົດນ້ອງຊາຍນີ້ ເບິ່ງດູ. ຈື່ຊ່ອຍເລີຍ ຄົນຮູບຮ່າງໜ້າຕາດີເນາະ ສກ 3742 ເດີ 3742. ຫາກຜູ້ໃດທີ່ວ່າຢາກຂຶ້ນມາເນາະ ຫຼືວ່າມາຕົກທີ່ນະຄອນຫຼວງວຽງຈັນ ມີຈຸດປະສົງຢາກພາແຟນ ພາຄົນຮັກ ພາຄອບພາຄົວ ພາພໍ່ພາແມ່ ຄົນຮູ້ໃຈ ຫຼື ໝູ່ເພື່ອນຕ່າງໆ ທີ່ວ່າມີຈຸດປະສົງຢາກຂຶ້ນມາເນາະ ຫຼິ້ນບຸນນະມັດສະການພະທາດຫຼວງນີ້ ຢ່າລືມໂທເຂົ້າມາ 95594165 ເນາະ ເປັນເບີແອັບພ້ອມເບີໂທ ທາງແຟກຈະບໍລິການເຕັມທີ່ເລີຍ. ສຳລັບບຸນທາດຫຼວງເນາະ ທາງແຟກຈະບໍລິການໃຫ້ເຕັມທີ່ເລີຍ. ແລ້ວທຸກຄົນທີ່ວ່າຂຶ້ນມາເນາະ ໃຊ້ບໍລິການລົດກອກໆ 3840 ຂອງທາງແຟກນີ້ ແຟກເອງຈະເນາະ ແຈກຟຣີນ້ຳດື່ມທີເຄຊາວລາວ ເປັນນ້ຳດື່ມ ເອີ້ນວ່າຜ່ານມາດຕະຖານ ສະອາດ ບໍລິສຸດເນາະ ດື່ມແລ້ວສົດໃສສົດຊື່ນເນາະ ກໍຄືນ້ຳດື່ມທີເຄຊາວລາວ. ເພາະວ່າທາງແຟກເອງສັງກັດຢູ່ຄ້າຍເພງທີເຄຊາວລາວເດ້ເນາະ ຕ້ອງດື່ມນ້ຳດື່ມທີເຄຊາວລາວເທົ່ານັ້ນເນາະ ແຊບອີ່ຫຼີ. ໃນຕອນນີ້ກໍຄືພາບບັນຍາກາດທີ່ວ່າທາງແຟກຢູ່ນີ້ ນີ້ຄືເປັນແບບນີ້ເລີຍເນາະ ພະລັງງານສະອາດເພື່ອຊີວິດທີ່ດີກວ່າ ກໍຄືມັນຈະມີທັງປ້ຳນ້ຳມັນເນາະ ເຕີມນ້ຳມັນເຊື້ອໄຟ ແລ້ວກະນ້ຳມັນໄຟຟ້າ ນ້ຳມັນເຊື້ອໄຟ ແລ້ວກະໄຟຟ້າເນາະ. ມັນຈະມີລົດເຕີມນ້ຳມັນເຊື້ອໄຟ ແລ້ວກະຈະມີລົດໄຟຟ້າ. ດຽວນີ້ລົດໄຟຟ້າມາຫຼາຍທີ່ສຸດເລີຍ. ຢ່າລືມມາແວະເນາະ ມາແວະເຕີມ ຖະໜົນເຕ້ 2 ຖະໜົນເຕ້ 2 ແຖວຊັງຈຽງ ຈະມີປ້ຳນ້ຳມັນ ເອີ້ນວ່າຫາກະເປີດໃໝ່ໆເລີຍໂຕນີ້ເນາະ ປ້ຳນ້ຳມັນໂຕນີ້ນີ້ ຢ່າລືມມາອຸດໜູນເພິ່ນແດ່ເດີ ເພາະວ່າທາງແຟກກະໝັ່ນມາຈອດຢູ່ແຖວນີ້ເລື້ອຍໆເນາະ. ເອີ້ນວ່າຂົງເຂດນີ້ກາງເວັນຄືກາງຄືນ ກາງຄືນຄືກາງເວັນໃດ໋ ຂົງເຂດນີ້ເນາະ. ເອົາ ຢ່າລືມຢ່າພາດເດີທຸກຄົນເດີ ຢ່າລືມທັກເຂົ້າມາ ໂທເຂົ້າມາ 95594165 ເບີແອັບ ແລະ ເບີໂທ ເບີນ້ອງຊາຍເດ້.